ສະບາຍດີທ່ານຜູ້ຊົມ, ຕອນນີ້ແອດມິນຈະພາທ່ານຜູ້ຊົມມາເບິ່ງພາບບັນຍາກາດການປັກຫຼັກປັກໝາຍຊາຍແດນ ລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ ຢູ່ທາງພາກໃຕ້ຂອງລາວ ຕັ້ງແຕ່ແຂວງຈຳປາສັກຈົນໄປຮອດພຸ້ນລະ ທາງແຂວງອັດຕະປື. ຈຸດໃດທີ່ວ່າມີຊາຍແດນຕິດຈອດກັນ ທີ່ຍັງເປັນຂໍ້ພິພາດກັນຢູ່ ຍັງບໍ່ທັນໄດ້ມີການຕົກລົງເຫັນດີຫຍັງກັນຕ່າງໆ ໃນໄລຍະທີ່ຜ່ານມາ. ແຕ່ວ່າໃນປັດຈຸບັນນີ້ເຫັນໄດ້ວ່າ ຕາມຄລິບທີ່ບອກກ່າວ ຖືວ່າເພິ່ນເອງກໍໄດ້ມີການປັກຫຼັກປັກໝາຍຊາຍແດນຮ່ວມກັນລະຫວ່າງລາວ ແລະ ກຳປູເຈຍ. ມັນບໍ່ໄດ້ງ່າຍສຳລັບການທີ່ຈະປັກຫຼັກຊາຍແດນ, ແຕ່ຖ້າຫາກວ່າເຮົາມີຄວາມເຂົ້າໃຈເຊິ່ງກັນແລະກັນ, ເຮັດຫຍັງລົງໄປກໍຕ້ອງໄດ້ມີການຮ່ວມໄມ້ຮ່ວມມືກັນ ເຈລະຈາໃນທາງທີ່ມັນສັນຕິ. ຮັບຮອງວ່າບັນຫາ ຫຼືວ່າປັນຫາທີ່ຍາກ ມັນກໍຈະກັບມາງ່າຍ ແລະ ກະເປັນຊາຍແດນທີ່ມີສະຖຽນລະພາບ, ມີອະທິປະໄຕ, ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດໃນພື້ນແຜ່ນດິນອັນຄົບຖ້ວນຂອງຕົວເອງ. ເຮົາມາເບິ່ງຄລິບນີ້, ຄລິບຈາກທາງບ່າວພອນໄຊ ສີປະເສີດ ເຊິ່ງທ່ານເອງກໍຖືວ່າ ໄດ້ຖືວ່າເປັນທະຫານວ່າຊັ້ນຊະ, ໄດ້ລົງພື້ນທີ່ຕົວຈິງ. ສະນັ້ນແອດມິນເອງກໍຂໍອະນຸຍາດເກັບພາບບັນຍາກາດທີ່ທາງໜຸ່ມບ່າວພອນໄຊນີ້ເນາະ ໄດ້ບັນທຶກພາບລົງທາງເຟສບຸກສ່ວນຕົວ. ຫາກທ່ານໃດທີ່ຢາກສົນໃຈໄປຕິດຕາມ ກໍສາມາດໄປຕິດຕາມໄດ້. ແລ້ວທ່ານຜູ້ຊົມມາເບິ່ງພາບບັນຍາກາດໄປນຳກັນເດີເຈົ້າທ່ານຜູ້ຊົມ. 7 ໂມງເຄິ່ງເນາະ. ເຈົ້າ ນີ້ຖືວ່າເຮົາເຫັນຢູ່ຕອນນີ້ ກໍຖືວ່າເປັນພາບບັນຍາກາດທີ່ມີລົດເນາະເຈົ້າ, ມີລົດທີ່ວ່າຂຶ້ນເທິງພູເທິງຫຍັງນີ້ ກໍຄ່ອນຂ້າງແບບວ່າຍາກແດ່ເນາະ, ເພາະວ່າເສັ້ນທາງນີ້ມັນກະບາງບ່ອນກໍຖືວ່າທຸລະກັນດານເນາະ. ເຈົ້າ ນີ້ກໍຖືວ່າເປັນອີກພາບໜຶ່ງທີ່ທາງອ້າຍນ້ອງທະຫານເຮົາກຳລັງຍ່າງປ່າວ່າຊັ້ນຊະ ເພື່ອໄປປັກຫຼັກຊາຍແດນ. ເພິ່ນກໍຂຽນຄຳວ່າຂໍກຳລັງໃຈເນາະ, ຂໍກຳລັງໃຈໃນການ ສຳລັບທ່ານຜູ້ຊົມຫຍັງຕ່າງໆ ພໍ່ແມ່ພີ່ນ້ອງຫຍັງຕ່າງໆຫັ້ນນະເນາະ, ເພິ່ນກໍຂໍກຳລັງໃຈ. ນີ້ຖືວ່າມີຄວາມສາມັກຄີກັນດີເນາະ ລະຫວ່າງອ້າຍນ້ອງທະຫານກຳປູເຈຍ ແລະ ລາວ. ໃນການປັກຫຼັກໝາຍຊາຍແດນນີ້ ມັນກໍຈະລຳບາກແດ່ໜ້ອຍໜຶ່ງເຈົ້າທ່ານຜູ້ຊົມ. ເບິ່ງພາບບັນຍາກາດນຳກັນ. ເຮົາກໍເຫັນວ່າທັງທະຫານກຳປູເຈຍ ແລະ ກະທະຫານລາວນີ້ກະມີການຮ່ວມມືກັນດີ ຊ່ວຍເຫຼືອເຊິ່ງກັນແລະກັນດີເນາະ. ຖາງປ່າຖາງຫຍັງໄປພ້ອມເນາະ ວ່າຂໍກຳລັງໃຈໃຫ້ທີມງານ ໃຫ້ນ້ອງລາວເຮົາແດ່. ແຕ່ທ່ານຜູ້ຊົມ ພາບທີ່ທ່ານຜູ້ຊົມເຫັນນີ້ບໍ່ໄດ້ແມ່ນດົນເດີເຈົ້າເດີ, ເປັນພາບປະມານມື້ວັນທີ 6 ທີ 7 ມັງກອນ 2026 ທີ່ຜ່ານມາ, ໂດຍທີ່ວ່າທາງແອດມິນໄດ້ຕິດຕາມທາງບ່າວພອນໄຊນີ້ເນາະ, ເພິ່ນໄດ້ລົງຄລິບຫຍັງຕ່າງໆ ກໍປະມານນີ້ ຫຼືອາດຈະເພິ່ນຖ່າຍຄລິບມາກ່ອນໜ້ານີ້ແລ້ວ ເພິ່ນຈັ່ງອັບໂຫຼດລົງກໍເປັນໄປໄດ້, ເພາະວ່າທີ່ເຫັນຢູ່ນີ້ແມ່ນເປັນການຍ່າງປ່າໃນການປັກຫຼັກໝາຍ. ສະນັ້ນເຮົາກໍຈະເຫັນພາບບັນຍາກາດ 54 ນາທີ ຮອດຈຸດນອນກໍປະມານ 7 ໂມງເຄິ່ງເນາະ. ເນາະ ກໍຖືວ່າເປັນການບັນລະຍາຍຂອງໜຸ່ມບ່າວພອນໄຊເນາະ ສິດປະເສີດໄປນຳກັນ. ນີ້ເຮົາເຫັນນີ້ ຕອນນີ້ນີ້ບໍ່ແມ່ນຕອນກາງຄືນນະເຈົ້າ, ແຕ່ວ່າມັນເປັນປ່າມືດ, ສະນັ້ນເຮົາກໍອາດຈະເຫັນວ່າມັນຄືມືດແທ້ ບໍ່ແມ່ນກາງຄືນຫວາ. ແຕ່ເຮົາເບິ່ງຄລິບໄປຕື່ມ ເຮົາກໍຈະຮູ້ວ່າເປັນຈັ່ງໃດເນາະເຈົ້າ. ດຽວແອດມິນກໍຈະສະຫຼຸບ ແລ້ວກໍຈະເວົ້າໃນໄລຍະທ້າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນຕື່ມເນາະ. ນີ້ແມ່ນການຍ່າງປ່າສອງປະເທດ ລາວ ແລະ ກຳປູເຈຍເຈົ້າ. ຖືວ່ານີ້ອີກເນາະເຈົ້າທ່ານຜູ້ຊົມ, ກໍຖືວ່າເປັນຄລິບໜຶ່ງທີ່ວ່າທາງທະຫານກຳປູເຈຍ ແລະ ກໍທະຫານລາວ ລາວກຳປູເຈຍ ກຳລັງມີການປັກຫຼັກປັກໝາຍຊາຍແດນ ເບິ່ງນຳກັນເນາະ, ບ່ອນໃດທີ່ມັນຖືກມັນຕ້ອງອີ່ຫຍັງຕ່າງໆ ກະໄດ້ມີການຮ່ວມໄມ້ຮ່ວມມືກັນ ເພາະມັນກໍເປັນເຂດທຸລະກັນດານແດ່ ໃນເຂດພື້ນທີ່. ນີ້ເປັນພາບບັນຍາກາດທີ່ທາງອ້າຍນ້ອງທະຫານສອງປະເທດເພິ່ນໄດ້ມີການທີ່ຈະເດີນທາງອີ່ຫຍັງປະມານນັ້ນເຈົ້າ. ສອງຝ່າຍເນາະ ລາວ ກຳປູເຈຍ. ນະ ເຮົາເຫັນໄດ້ວ່າສະໜິດສະໜົມກັນດີເນາະເຈົ້າ, ສະໜິດສະໜົມກັນດີ. ທະຫານຊາຍແດນສອງປະເທດ ກຳປູເຈຍ ລາວ ເປັນພາບບັນຍາກາດທີ່ທະຫານສອງປະເທດເນາະ. ເພາະວ່າຕາມທີ່ເຮົາເບິ່ງຄລິບຫຍັງຕ່າງໆນີ້ນະເຈົ້າທ່ານຜູ້ຊົມ, ເພາະວ່າການກິນການຢູ່ ການໄປການມາຫຍັງຕ່າງໆ ສອງປະເທດນີ້ ໂດຍສະເພາະແມ່ນທະຫານທີ່ເຂົ້າໄປເຮັດວຽກນີ້ນະເນາະ ແມ່ນວ່າສາມັກຄີກັນດີເຈົ້າ. ນີ້ ບັນຍາກາດນີ້ກໍຄືກັນ ທ່ານຜູ້ຊົມເຫັນວ່າມີການປັກຫຼັກໝາຍຊາຍແດນ ຈັ່ງເປັນເສົາເປັນຫຍັງໄປເນາະ ເຮັດເປັນເສົາໄປ ເສົາຕໍໝໍ້ຫຍັງຂຶ້ນມາ ແລ້ວກໍມີການເບິ່ງນຳກັນ ແທກໄປນຳກັນ. ເອົາ ເບິ່ງໄປແຕ່ລະຄລິບກ່ອນເຈົ້າທ່ານຜູ້ຊົມ. ນີ້ກໍອີກຄລິບໜຶ່ງທີ່ແອດມິນພະຍາຍາມຈະຄົ້ນຄວ້າມາໃຫ້ທ່ານຜູ້ຊົມໄດ້ເບິ່ງ ບໍ່ແມ່ນວ່າດົນເດີ ບໍ່ແມ່ນຫຼາຍປີຜ່ານມາແລ້ວ. ນີ້ເປັນຄລິບພາບບັນຍາກາດທີ່ປະມານປີນີ້ນີ້ນະເຈົ້າ ບໍ່ແມ່ນປີກາຍເນາະ ປີນີ້ນີ້ນະເຈົ້າ. ເຫັນບໍ່ນຳກັນເນາະ ກໍຖືວ່າມີການເບິ່ງນຳກັນ ທະຫານສອງປະເທດ ເຕັມໄປດ້ວຍບັນຍາກາດທີ່ລຽບສະຫງົບ ບັນຍາກາດດີວ່າຊັ້ນຊະເນາະ. ບັນຍາກາດເຕັມໄປດ້ວຍໄມຕີຈິດມິດຕະພາບ. ນີ້ກໍຖືວ່າເປັນການທີ່ຂຶ້ນພູ ຂຶ້ນຫ້ວຍ ລົງຫ້ວຍ ຂຶ້ນພູ ເດີນປ່າ ປ່າຕຶບປ່າໜາ ກໍໄປເນາະ ເພື່ອວ່າໃຫ້ສອງປະເທດນີ້ໄດ້ມີຄວາມອຸ່ນໃຈ ບໍ່ມີໃຜເອົາປຽບກັນ. ສະນັ້ນກໍຕ້ອງແບ່ງປັນກັນເຈົ້າທ່ານຜູ້ຊົມ ໂດຍທີ່ຕາມສັນຍາທີ່ໄດ້ກຳນົດເນາະ. ເຮົາເຫັນ ຈະເອົາພາບບັນຍາກາດໃຫ້ທ່ານຜູ້ຊົມເບິ່ງນຳ ກ່ຽວກັບເລື່ອງການກິນການຢາກແມ່ນບໍ່? ອັນນີ້ ເຂົາເຈົ້າກໍຖືວ່າຄັກດີເດ້ນະ. ບາງເທື່ອນີ້ພາສານີ້ອາດຈະເຂົ້າໃຈກັນແດ່ ບໍ່ເຂົ້າໃຈກັນແດ່ກໍມີ ແຕ່ວ່າເຊື່ອໝັ້ນວ່າເພິ່ນກໍມີປະເພດລ່າມແປຢູ່ແລ້ວເນາະ ເວລາທີ່ເອົາເປັນທາງການແທ້ໆຫັ້ນນະ. ໃນເວລາທີ່ທຳມະດາກໍຊິຢອກໆຫົວນົວກັນໄປເນາະ. ນີ້ກິນເຂົ້າຮ່ວມສາມັກຄີອ້າຍນ້ອງ ສູ້ຊົນ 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 ພາລະກິດອັນ ມັກຫຼາຍຄຳນີ້ເນາະ ສູ້ຊົນ ສູ້ຊົນ ພາລະກິດອັນຊົງກຽດເພື່ອຊາດ ຖືວ່າເປັນການທີ່ທາງອ້າຍນ້ອງທະຫານເຮົາໄດ້ເວົ້າເນາະ. ຂໍສຳພາດສະຫາຍແດ່ ສະຫາຍຮູ້ສຶກໃດທີ່ວ່າໄດ້ມາເຮັດໜ້າທີ່ໂຕນີ້? ກໍຮູ້ສຶກພາກພູມໃຈແຫຼະທີ່ໄດ້ຮັບໃຊ້ຊາດເນາະ. ຂໍຂອບໃຈ ເນາະ. ມີອີກຄລິບໜຶ່ງຈາກທ່ານຜູ້ຊົມ ຊຶ່ງວ່າເປັນຄລິບທີ່ຄ່ອນຂ້າງແບບໜ້າຮັກຫຼາຍເນາະ. ທະຫານສອງປະເທດ ລາວ ກຳປູເຈຍ ຊ່ວຍເຫຼືອກັນ ໂດຍສະເພາະແມ່ນເວລາຂຶ້ນພູນີ້ ມັນເປັນບ່ອນຊັນ ບ່ອນເນີນຫຍັງຕ່າງໆ ເຮົາກໍເຫັນນຳກັນເນາະວ່າ ເວລາຈະຂຶ້ນມັນກໍຍາກໜ້ອຍໜຶ່ງ ຕ້ອງໄດ້ເອົາຜ້າໃຫ້ຜູ້ທີ່ຂຶ້ນກ່ອນເນາະ ໄດ້ເອົາຜ້າໃຫ້ຜູ້ທີ່ຢູ່ເບື້ອງລຸ່ມ ເວລາຈະຂຶ້ນກໍດຶງກັນຂຶ້ນ ເຫັນບໍ່? ເປັນການຮ່ວມມືສະໜິດສະໜົມກັນດີ ເຫັນແລ້ວກໍປາບປື້ມໃຈນຳເນາະ. ດີໃຈທີ່ທະຫານທັງສອງປະເທດເຮົາແບບລົມກັນໄປໄດ້ດີ ໂດຍສະເພາະແມ່ນກ່ຽວກັບເລື່ອງການປັກຫຼັກໝາຍຊາຍແດນ. ນີ້ອີກເປັນພາບບັນຍາກາດໃນການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງທະຫານກຳປູເຈຍ ແລະກະທະຫານລາວ ທະຫານລາວ ແລະກຳປູເຈຍ. ນີ້ອີກກໍຖືວ່າທີມງານປັກຫຼັກໝາຍເນາະ ປັກຫຼັກໝາຍຊາຍແດນລາວກຳປູເຈຍ. ໃນຕອນນີ້ຖືວ່າໄດ້ຍ່າງຕາມຄອງນ້ຳ ຫ້ວຍຮ່ອງຄອງນ້ຳ ກໍຖືວ່າບໍ່ງ່າຍເນາະ. ເຮົາກໍເຫັນພາບບັນຍາກາດທີ່ທັງສອງປະເທດ ທະຫານທັງສອງປະເທດ ໃນການເດີນປ່າລຸຍນ້ຳ ການຮ່ວມກັນກິນເຂົ້າສາມັກຄີຫຍັງຕ່າງໆ ກໍເຕັມໄປດ້ວຍບັນຍາກາດທີ່ເປັນມິດຕະພາບກັນລະຫວ່າງສອງປະເທດ. ຍ່າງໄປນຳກັນເນາະ ໄປໃສກໍໄປນຳກັນ ຄຽງຄູ່ກັນໄປ ທະຫານສອງປະເທດ ເພື່ອຈະໄປບ່ອນຈຸດໝາຍປາຍທາງທີ່ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ ນັ້ນກໍຄືການປັກຫຼັກໝາຍຊາຍແດນລະຫວ່າງສອງປະເທດ ບໍ່ໃຫ້ມັນມີການຂັດແຍ່ງກັນ. ສະນັ້ນ ຄ່ອຍເປັນຄ່ອຍໄປ ຄ່ອຍຕົກລົງກັນເນາະ ບໍ່ແມ່ນເຮົາຈະບໍ່ໃຊ້ຄວາມແຮງ. ນີ້ຖືວ່າມັນຈະເຮັດໃຫ້ດິນລະຫວ່າງສອງປະເທດນີ້ບໍ່ເດືອດລະອຸເນາະ ບໍ່ເດືອດຮ້ອນຫຍັງຕ່າງໆ. ປັກຫຼັກກັນແລ້ວກໍຢ່າຊິຍ້າຍຂອງກັນເດີ ບໍ່ມີດອກເນາະເຈົ້າ. ແອດມິນກໍບອກໄປຊື່ ໃນເມື່ອປັກຫຼັກປັກໝາຍກັນແລ້ວ ກໍແນ່ນອນແຫຼະ ມັນກໍເປັນສິດຂອງແຕ່ລະປະເທດ ເປັນອະທິປະໄຕຂອງແຕ່ລະປະເທດ ເຮົາຈະລ່ວງລ້ຳກັນບໍ່ໄດ້ ຈົນກວ່າຈະມີການທີ່ໄດ້ຮັບອະນຸຍາດຫຍັງຕ່າງໆ ປະມານນັ້ນເຈົ້າ. ນີ້ອີກກໍເປັນຄລິບໜຶ່ງທີ່ເພິ່ນໄດ້ມີການເນັ່ງກ່ຽວກັບເລື່ອງສາຍຕອກຫຼັກຕອກຫຍັງຕ່າງໆເນາະ. ເຮົາກໍຈະເຫັນວ່າເປັນສິ່ງທີ່ແນ່ນອນແຫຼະວ່າເປັນມິດຕະພາບແທ້ໆເນາະ ຕາມເບິ່ງ. ໂອເຄ ນີ້ກໍຖືວ່າໄດ້ປັກຫຼັກເນາະ. ນີ້ກໍມີວິຊາການເດ້ ບໍ່ແມ່ນແຕ່ທະຫານເດ້ເນາະເຈົ້າ ວິຊາການທາງດ້ານພູມສາດ ພູມິສາດຕ່າງໆ ກ່ຽວກັບເລື່ອງເບິ່ງວັດແທກ ເພາະວ່າບາງເທື່ອກໍຕ້ອງໄດ້ໃຊ້ກ້ອງອີ່ຫຍັງຕ່າງໆ ໃນການວັດແທກເນາະ. ສະນັ້ນກໍຕ້ອງໄດ້ມີວິຊາການ ໂດຍສະເພາະແມ່ນວິຊາການທະຫານນີ້ແຫຼະເຈົ້າເນາະ ທັງສອງປະເທດກໍມາໄດ້ຕົກລົງຮ່ວມກັນ ປະມານນັ້ນເຈົ້າເນາະ. ກໍເປັນພາບທີ່ຍ່າງປ່າ ເຮົາສັງເກດເບິ່ງປ່າຢູ່ທີ່ຂອບເຂດ ແຖວເຂດນັ້ນ ກໍໝາຍຄວາມວ່າ ສ່ວນໃຫຍ່ມັນເປັນແບບທຸລະກັນດານເນາະ ແລ້ວກໍຜູ້ຄົນອາໄສຢູ່ທຳມາຫາກິນນີ້ກໍຄ່ອນຂ້າງສ່ວນໜ້ອຍ ບໍ່ຫຼາຍ ເພາະວ່າມັນເປັນແບບຄ້າຍໆຄືແບບປ່າ ຄ້າຍໆຄືປ່າສະຫງອກສະຫງວນ ຄືປ່າທີ່ມັນເປັນແບບຮົກເຄືອ ຫຍັງປະມານນັ້ນເຈົ້າເນາະ. ສະນັ້ນກໍຄ່ອນຂ້າງຍາກແດ່ໃນການທີ່ປັກຫຼັກຊາຍແດນເນາະ ພົນລະເມືອງກໍໜ້ອຍເດ້ ທະຫານລາວ ທະຫານກຳປູເຈຍ ຫຍອກກັນເນາະ ຫຍອກກັນມ່ວນຊື່ນ ແຕ່ວ່າເມື່ອຍເຈົ້າທ່ານຜູ້ຊົມ. ອັນນີ້ຄິດວ່າ ໂອ້ ອ້າຍນ້ອງທະຫານເຮົານີ້ເນາະ ຜູ້ທີ່ຢູ່ບ່ອນທຸລະກັນດານອີ່ຫຼີນີ້ ຄັນວ່າຄວາມຄິດເຮົາຊື່ ເງິນເດືອນສູງເດ້ ແຮ່ງຈະເປັນການດີເນາະ ຢາກໃຫ້ເພິ່ນໄດ້ເງິນເດືອນສູງໆເດ້ ນີ້ນະເຈົ້າເນາະ ຫົວຂອງຊາດເດ້ເນາະ. ນີ້ຖືວ່າມິດຕະພາບກິນເຂົ້າສາມັກຄີ ລະຫວ່າງທະຫານຫວຽດນາມ ທະຫານຫວຽດນາມ ທະຫານກຳປູເຈຍ ແລະ ກໍທະຫານລາວ ທະຫານລາວ ທະຫານກຳປູເຈຍ ຫຼັງຈາກທີ່ວ່າປັກຫຼັກໝາຍຊາຍແດນ ຄ່ຳມາແລ້ວເມື່ອຍເນາະ ກິນເຂົ້າຮ່ວມກັນສາມັກຄີກັນ ນີ້ກໍປະມານນັ້ນ. ໂອເຄ ເຈົ້າທ່ານຜູ້ຊົມ ນີ້ເຫັນບໍ່ ເຮົາ ພາບບັນຍາກາດເຮົາກໍບົ່ງບອກໄດ້ວ່າ ເປັນຫຍັງທະຫານກຳປູເຈຍກັບລາວເຮົານີ້ ຫ້ວຍ ຕອນນີ້ຕຶງຄຽດສູ້ຮົບກັນຫຍັງບໍ່ ປະມານນັ້ນເນາະ. ໃຫ້ເບິ່ງນຳໄປນຳກັນ ເບິ່ງໄປນຳກັນ ຖືວ່າເປັນພາບທີ່ເຮົາເອົາມາເຜີຍໃຫ້ທ່ານຜູ້ຊົມເບິ່ງນີ້ ບໍ່ໄດ້ດົນເນາະເຈົ້າ. ຖ້າຫາກວ່າຈະດົນນານທີ່ສຸດກໍບໍ່ເກີນປີ 2025 ໄປ ປະມານເດືອນທັນວານີ້ແຫຼະເນາະ 11 ພະຈິກ ທັນວາ 2025 ບາງຄລິບ ແຕ່ວ່າຄລິບທີ່ເຮົາເຫັນອັບໂຫຼດຈາກທາງບ່າວເພິ່ນ ກໍຖືວ່າແມ່ນວ່າ ປະມານວັນທີ 6 ທີ 7 ເນາະ ອັບໂຫຼດຂ່າວລົງຫັ້ນນະ ນີ້ລົງຄລິບລົງ ເປັນຄົນຕິດຕາມຫຼາຍເດ້ ໄປເບິ່ງຂອງຊ່ອງເພິ່ນເນາະ. ກົບບາຍ ກົບບາຍ ເຮົາເບິ່ງໄປກ່ອນ ກ່ອນເຮົາຈະມາໂອ້ລົມກັນ ທ່ານຜູ້ຊົມ. ນີ້ກໍຢາກໃຫ້ເຫັນວ່າຊັ້ນຊະເນາະ ຢູ່ປ່າຢູ່ດົງຍັງມີເພງຟັງ ຜ່ອນຄາຍ ສຸດຍອດເລີຍ ຜ່ອນຄາຍ. ຕອນກາງຄືນເຈົ້າທ່ານຜູ້ຊົມ ບາງເທື່ອກໍມີບາງຊ່ວງທີ່ກາງຄ່ຳກາງຄືນຫຍັງຕ່າງໆເນາະ ກໍແນ່ນອນແຫຼະ ໄດ້ນອນຜູກອູ່ຜູກຫຍັງນອນໄປຊັ້ນແຫຼະເນາະ ຕາມປ່າຕາມດົງ ທະຫານເພິ່ນຝຶກຊ້ອມມາດີ ກໍຄືຊິບໍ່ມີບັນຫາດອກກ່ຽວກັບເລື່ອງນີ້ ກ່ຽວກັບເລື່ອງທີ່ພັກທີ່ນອນ ເພິ່ນກໍຕຽມຕົວມາລະ ສຳລັບການພັກການຜ່ອນ ກໍຊິລຳບາກແດ່ຫັ້ນແຫຼະເນາະເຈົ້າ ເພາະວ່າຢູ່ປ່າຢູ່ດົງ ການກິນການຢາກກໍເຫັນເປັນແບບທຳມະຊາດ ຈະໃຫ້ມັນຫຼູຫຼາອະລັງການຄືກັນກັບກິນເຂົ້າຢູ່ໂຮງແຮມ ມັນກໍບໍ່ເປັນໄປບໍ່ໄດ້ແຫຼະເນາະ ນະ ເປັນທະຫານກໍຕ້ອງອົດທົນລຳບາກແດ່ຫັ້ນແຫຼະເນາະ ສົມກັບປະຊາຊົນ ປະເທດຊາດມອບໝາຍໃຫ້ໃນການທີ່ເປັນຮົ້ວຂອງຊາດ ອັນນີ້ເຮົາກໍສົ່ງກຳລັງໃຈ. ສະນັ້ນ ທ່ານໃດທີ່ເຫັນທະຫານເພິ່ນຍ່າງກາຍບ້ານກາຍເຮືອນ ຢູ່ເຂດບ່ອນຈຸດທີ່ມີສຸລະກັນດານບໍ່ ຫຼືວ່າຢູ່ໃສກໍຢ່າເນາະ ເຫັນກິນເຂົ້າກິນນ້ຳກໍເອີ້ນເພິ່ນແດ່ເດີເຈົ້າ. ແຕ່ວ່າກໍເຊື່ອໝັ້ນຢູ່ດອກວ່າ ຄົນລາວເຮົານີ້ຖືວ່າເລື່ອງຍ່າງກາຍກັນບໍ່ຮູ້ໜ້າກັນກໍມາເດີກິນເຂົ້າເດ້ ອັນນີ້ມັນເປັນມາລະຍາດຂອງລາວແທ້ໆເນາະ. ແຕ່ວ່າຢູ່ໃນຕົວເມືອງແທ້ໆນີ້ ກໍຢາກຫາເບິ່ງກໍມີບໍ່ ກໍຈະມີຢູ່ ແຕ່ວ່າກໍບໍ່ຄືເຂດນອກ ຍາກແດ່ແລ້ວ. ສຳລັບເຂດນອກນີ້ ຫ້ວຍ ກໍຖືວ່າ ວ່າແຕ່ກາຍຫັ້ນແຫຼະ ບໍ່ຮູ້ໜ້າກັນ ເອີ້ນກິນເຂົ້າເນາະ ເຈົ້າຊິເປັນຫຍັງກໍຢ່າ ກໍໄດ້ເອີ້ນກິນເຂົ້າ ຫຍັງປະມານນັ້ນເຈົ້າທ່ານຜູ້ຊົມ. ນີ້ເຮົາເຫັນວ່າພາບບັນຍາກາດໃນຕອນທີ່ກາງຄືນນີ້ກໍເປັນລັກສະນະແບບນີ້. ນີ້ຖືວ່າເປັນຄລິບທີ່ເພິ່ນແປງລົດແນ່ ລົດເປລົດເພກໍຊ່ວຍກັນ ນີ້ທ່ານຜູ້ຊົມ ບ່າວທະຫານກຳປູເຈຍ ລາວກໍຊ່ວຍກັນໃນການສ້ອມແປງຍານພາຫະນະເປເພ ລົດວິຊາການຕ່າງໆ ແລະ ຢູ່ເຂດນອກມັນເປັນການຜະຈົນໄພກໍວ່າໄດ້ເນາະ ເສັ້ນທາງມັນຢູ່ຊາຍແດນຫັ້ນນະເນາະ ມັນຊິບໍ່ຊ່າງຊິວ່າ ມັນບໍ່ແມ່ນຊິມີເສັ້ນທາງອີ່ຫຍັງທີ່ມັນສະດວກສະບາຍ ມັນກໍເປັນຫ້ວຍລົງຫ້ວຍປະມານນັ້ນເຈົ້າທ່ານຜູ້ຊົມ. ເອົາລະ ເຈົ້າທ່ານຜູ້ຊົມ ນີ້ຖືວ່າເປັນຄລິບທີ່ທາງແອດມິນໄດ້ນຳມາຝາກມາຕ້ອນ ກ່ຽວກັບເລື່ອງສອງປະເທດ ໂດຍສະເພາະແມ່ນທະຫານທັງສອງປະເທດ ລະຫວ່າງລາວ ແລະ ກຳປູເຈຍ ໄດ້ມີການປັກຫຼັກໝາຍຊາຍແດນ ເດີນປ່າຍ່າງດົງ ລຸຍນ້ຳລຸຍໄຟ ຖືວ່າທຸລະກັນດານ ຕ່າງຝ່າຍຕ່າງກໍຊ່ວຍເຫຼືອເຊິ່ງກັນແລະກັນ ກິນເຂົ້າຮ່ວມສາມັກຄີ ກິນເຂົ້າຮ່ວມນາ ກິນປາຮ່ວມຕອນສາມັກຄີກັນ. ໝາຍຄວາມວ່າສອງປະເທດລາວກຳປູເຈຍ ໂດຍສະເພາະແມ່ນຕາມເສັ້ນຊາຍແດນ ທາງແຂວງອັດຕະປື ແຂວງຈຳປາສັກ ທີ່ມີຕິດຈອດກັນ ບ່ອນໃດທີ່ບໍ່ທັນໄດ້ມີການປັກຫຼັກໝາຍຊາຍແດນ ເພິ່ນກໍໄດ້ມີການຮ່ວມກັນເນາະ. ຖືວ່ານີ້ໃຫ້ເປັນ ໃຫ້ຮັບຮູ້ວ່າຊາຍແດນກຳປູເຈຍລາວ ລາວກຳປູເຈຍ ຍັງເປັນຊາຍແດນແຫ່ງມິດຕະພາບ ໄມຕີຈິດມິດຕະພາບກັນດີ ທະຫານສອງປະເທດມີການເຊື່ອມໂຍງ ມີການທີ່ໄດ້ຊ່ວຍເຫຼືອເຊິ່ງກັນແລະກັນດີ ຕາມຄລິບທີ່ເຮົາໄດ້ບອກຜ່ານມາ. ສະນັ້ນ ເຫດການທີ່ມີຂ່າວລະອຸວ່າ ລາວກຳປູເຈຍຕຶງຄຽດຕາມຊາຍແດນຫຍັງຕ່າງໆນັ້ນ ກະຢາກໃຫ້ທ່ານຜູ້ຊົມຟັງຫູໄວ້ຫູ ເບິ່ງໄດ້ ແຕ່ວ່າກໍຕ້ອງພິຈາລະນາ. ແອດມິນເອງກໍໄດ້ຮັບການຢືນຢັນຈາກໝູ່ກອງທີ່ເປັນທະຫານຢູ່ພຸ້ນ ແລະກະມີບາງທ່ານຜູ້ຊົມທີ່ເປັນທະຫານ ເພິ່ນກໍໄດ້ສົ່ງມາບອກວ່າ ທຸກຢ່າງຕາມຊາຍແດນມັນວ່າງຽບສະຫງົບດີ. ທະຫານທັງສອງປະເທດກໍຖືວ່າເປັນມິດຕະພາບກັນດີ ບໍ່ໄດ້ມີຫຍັງທີ່ແບບຕຶງຄຽດຄືກັນກັບຂ່າວ. ສະນັ້ນ ການທີ່ເຫັນໃນໄລຍະຜ່ານມາຂ່າວຫຍັງຕ່າງໆອອກມານັ້ນ ກໍໝາຍຄວາມວ່າເປັນຂ່າວທີ່ທ່ານຜູ້ຊົມຄິດເອົາເອງ ເຮົາຈະບໍ່ເວົ້າ. ແລະ ອີກຢ່າງໜຶ່ງທີ່ແອດມິນມານຳສະເໜີໃຫ້ຮູ້ອີກ ບໍ່ແມ່ນວ່າເຮົາຢາກໄປຕໍ່ຕ້ານເຂົາ ຫຼືວ່າເຮົາຢາກໄປຫຍັງເຂົາ. ເຮົາໃນນາມພົນລະເມືອງລາວຄົນໜຶ່ງ ທີ່ເຮົາຢາກເຫັນປະເທດຊາດບ້ານເມືອງສະຫງົບສຸກ ຢາກເຫັນຊາຍແດນລາວ ແລະກະປະເທດເພື່ອນມິດທີ່ມີຊາຍແດນຕິດຈອດຮ່ວມກັນ ບໍ່ວ່າຈະເປັນໄທ ບໍ່ວ່າຈະເປັນກຳປູເຈຍ ແລະບໍ່ວ່າປະເທດໃດກໍຢ່າເນາະ ທີ່ວ່າເຮົາຢູ່ລະຫວ່າງກາງຂອງແດນອິນໂດຈີນນີ້ ເຮົາຢາກມີຊາຍແດນແຫ່ງສັນຕິພາບ ຢາກໃຫ້ປະຊາຊົນທັງສອງຊາດທີ່ມີຊາຍແດນຮ່ວມຈອດກັນ ໄປມາຫາສູ່ກັນ ຄ້າຂາຍເຊິ່ງກັນແລະກັນ ແລກປ່ຽນວັດທະນະທຳ ຕິດຕໍ່ພົວພັນກັນ. ບາງເທື່ອພີ່ນ້ອງເຂົານີ້ກໍມີລະຫວ່າງສອງປະເທດນີ້ ອາດຈະເປັນສັນຊາດອື່ນ ແຕ່ວ່າເຊື້ອຊາດຍັງຄົງອັນດຽວກັນ ກໍມີເຊັ່ນດຽວກັນ. ສະນັ້ນ ເມື່ອມັນເກີດມີຫຍັງຂໍ້ຫຍຸ້ງຍາກຂຶ້ນມາ ມີສົງຄາມຂຶ້ນມາແລ້ວ ທ່ານຜູ້ຊົມຄິດເບິ່ງວ່າ ຄວາມຫຍຸ້ງຍາກນີ້ມັນສັບສົນພຽງໃດ ມັນຫຍຸ້ງຍາກພຽງໃດ. ບາງຄົນກໍພັດພໍ່ພັດແມ່ ພັດລູກພັດເຕົ້າຫຍັງໄປ ໂດຍທີ່ກຳລັງອາວຸດຍິງໃສ່ກັນ ເຮັດໃຫ້ອີກຝ່າຍໜຶ່ງຕ້ອງເຈັບປວດລົ້ມຕາຍ. ຄັນຊິເວົ້າແລ້ວ ເມື່ອມີການຕໍ່ສູ້ ສອງຝ່າຍຕ້ອງໄດ້ຮັບຜົນປະໂຫຍດ ຂໍໂທດເຈົ້າ ສອງຝ່າຍຕ້ອງໄດ້ຮັບຄວາມເດືອດຮ້ອນຢ່າງແນ່ນອນ. ອັນນີ້ຫຼີກລ່ຽງບໍ່ໄດ້ແທ້ໆ ບໍ່ໜ້ອຍກໍຫຼາຍ. ສະນັ້ນ ເຮົາມັກຊັ້ນບໍ່ທີ່ຢາກໃຫ້ເກີດສົງຄາມລະຫວ່າງປະເທດ ໂດຍສະເພາະແມ່ນສົງຄາມຊາຍແດນ ຈະຢູ່ໃສກໍຢ່າໃນໂລກໃບນີ້ ຖ້າຫາກວ່າມັນເກີດສົງຄາມແລ້ວ ບໍ່ມີຫຍັງເປັນຈຸດທີ່ດີ. ອີກເທື່ອໜຶ່ງ ຢ້ຳອີກເທື່ອໜຶ່ງ ທີ່ເອົາຄລິບລົງມາໃຫ້ທ່ານຜູ້ຊົມໄດ້ເຫັນນີ້ ແມ່ນເປັນຄລິບທີ່ວ່າລົງບໍ່ໄດ້ວ່າດົນເນາະເຈົ້າທ່ານຜູ້ຊົມ ປະມານວັນທີ 5 ທີ 6 ທີ 7 ມັງກອນ 2026 ນີ້ ແລະ ອີກຢ່າງໜຶ່ງກໍບາງຄລິບທີ່ມັນເກົ່າແດ່ກໍຊິແມ່ນທ້າຍປີ 2025 ກໍຖືວ່າເຂົ້າກັບບັນຍາກາດ ກໍບໍ່ໄດ້ດົນນານກ່ຽວກັບເລື່ອງຂ່າວທີ່ລືມາວ່າ ສອງກອງທັບລາວ ແລະ ກຳປູເຈຍຈະມີການຕະລຸມບອນສູ້ຮົບເຊິ່ງກັນແລະກັນ. ອັນນີ້ກໍຢາກຝາກບອກວ່າ ຖືວ່າເປັນຂ່າວທີ່ເທັດເນາະ ບໍ່ມີມູນຄວາມຈິງ ແຕ່ວ່າເຮົາກໍຈະພະຍາຍາມທີ່ຈະໃຫ້ທ່ານຜູ້ຊົມໄດ້ຮັບຮູ້ວ່າອັນໃດທີ່ມັນມີຄວາມເປັນຈິງຢ່າງແທ້ໆເນາະ. ກໍແລ້ວແຕ່ທ່ານຜູ້ຊົມພິຈາລະນາໃນການຮັບເບິ່ງຮັບຊົມໃນຂ່າວຂອງສື່ຕ່າງປະເທດຕ່າງໆ. ສ່ວນເຮົາເອງນີ້ກໍຖືວ່າຈະນຳສະເໜີໃນມູນທີ່ມີຄວາມຈິງທີ່ເກີດຂຶ້ນແທ້. ຖ້າຫາກຜິດໄປຈັ່ງໃດຕ້ອງຂໍໂທດ ຂໍອະໄພຂອບໃຈນຳບ່າວທະຫານທີ່ໄດ້ລົງຄລິບໃຫ້ເຮົາໄດ້ເຫັນໃນຄັ້ງນີ້. ຂອບໃຈຫຼາຍໆ ສະບາຍດີເຈົ້າ.